ເພິ່ນເວົ້າວ່າຄັນໄດ້ກິນໃກ້ຮີດໃກ້ຄອງນີ້ ຊິໄດ້ເປັນເຂີຍເຮືອນນີ້ໃດ໋. ກິນກັນເດີ. ກິນແລ້ວ ທຳມາຂຶ້ນຜານີ້ກັບມາທາງພີ້. ການທຳມັນໂດນລະ ເຈົ້າເຊື່ອເຈົ້າແພ້ນີ້ໄດ້ ອັນນັ້ນຫັ້ນລະ ໃຫ້ບັດນີ້ນະ. ເຈົ້າໄປຂຶ້ນເຮັດ ຕຳຫຼວດມາແລ້ວເດີ ຕຳຫຼວດມາແລ້ວ. ຕອນນີ້ບ່າວສຸກກະຢູ່ບ້ານນາຕານພີ່ນ້ອງ ຢູ່ບ້ານນາຕານເນາະ ເມືອງນາກາຍ ແຂວງຄຳມ່ວນນີ້ ຄັກໆ ເຮືອນຊານໃບຕອງ ເພິ່ນກໍກຳລັງເຮັດສວຍນັ້ນເອງ ຕຳຫຸ່ງນັ້ນເອງ. ຂອບໃຈເດີ ຂອບໃຈ. ກໍຄືເພິ່ນກຳລັງເຮັດສວຍຕຳຫຸ່ງ ເພິ່ນກຳລັງສີເຂົ້າເນາະ ກຳລັງສີເຂົ້າຢູ່. ອໍ ສີເຂົ້າຢູ່ຊັ້ນສູງແທ້. ນີ້ກໍຄືທາງເຂົ້າໄປເຮືອນນ້ອງວີວາພີ່ນ້ອງ ສາວວີວາເຮົາ ເພາະວ່າມື້ຄືນນີ້ບ່າວສຸກກໍພັກຢູ່ນີ້ເນາະ ທັງອ້າຍແຕງຄຳແດ່ ອ້າຍກອງໄສແດ່ພີ່ນ້ອງ ພັກຢູ່ເຮືອນນ້ອງວີວາ. ອັນນີ້ກໍຄືເຮືອນນ້ອງວີວາພີ່ນ້ອງ. ນີ້ພີ່ນ້ອງ ອ້າຍແຕງຄຳ ແລ້ວກໍອ້າຍກອງໄສເນາະ. ອ້າວ ຄືພາກັນມາຢູ່ພີ້? ໂອ້ຍ ໄປສົ່ງສາວລາວກັບບ່າວໄທ. ໄປສົ່ງແລ້ວບໍ່ອ້າຍ? ໄປສົ່ງແລ້ວ. ສົ່ງແລ້ວຫວາ? ລົດໂດຍສານແລ້ວ. ລົດອອກໄປ ຢ້ານບ່າວສຸກໄດ້ເຫັນອັນສາວລາວກັບບ່າວໄທ ກໍເລີຍໄລ່ໄປສົ່ງສາວນັກຮຽນ. ບໍ່ແມ່ນພີ່ນ້ອງ ກໍເລີຍເລື່ອງລາວມັນເກີດພ້ອມກັນເນາະ ເຮົາກໍຕ້ອງໄດ້ເລືອກວ່າເຮົາຊິນຳສະເໜີເລື່ອງໃດ. ກໍເລີຍໃຫ້ບ່າວສຸກໄປສົ່ງນ້ອງວີວາ. ຍ່າງບໍ່ທັນ ຍ່າງບໍ່ທັນ ລາວຍ່າງໄວ ຍ່າງໄວ ລາວຟ້າວເດ້ ເວລາຊິເຂົ້າໂຮງຮຽນ. ພີ່ນ້ອງ ກໍຄືພໍ່ເຖົ້າເນາະ ເພິ່ນກໍກຽມໄປເຮັດຮີດເຮັດຄອງພີ່ນ້ອງ ແຕ່ວ່າເຮົາໄດ້ນະພີ່ນ້ອງ ແບບວ່າ ຄືເຮົາຂໍແບບອັນນັ້ນອັນນີ້ຫັ້ນແຫຼະພີ່ນ້ອງ ຂໍແລ້ວໃຫ້ຄອບເນາະ ມີເຫຼົ້າ ມີໄກ່ ເຂົ້າພີ່ນ້ອງ ມີເພິ່ນກຳລັງ ແຕ່ເພິ່ນຍັງນັບຖືດຸ ໄປຫາເງິນຫາຄຳບໍ ໄປທະຫົງທະຫານເນາະ ເອີ້ນຊື່ເຄີຍເອີ້ນ ໄປບະໄປບົນເພິ່ນຫັ້ນເນາະ ເອີ້ນເພິ່ນ ເພິ່ນໄປຮັກສົມຮັກສາ ແບບວ່າຜີເມືອງນະ ເຈົ້າເມືອງວ່າຊັ້ນເຖາະ. ຄັນວ່າຄົນເປັນເຈົ້າເມືອງ ແຕ່ເກົ່າເປັນເຈົ້າເມືອງ ຊື່ເພິ່ນເອີ້ນອາຍາຄີລີ ອາຍາຄີລີ ອາຍາຄີລີ ແຕ່ຍັງຄົນ ຕາຍມາແລ້ວ ເປັນຫໍ ແລ້ວບ່ອນຫໍສູງຫັ້ນເນາະ ເປັນເຈົ້າຫໍສູງ. ເຈົ້າພໍ່ຫໍສູງ ນະ ຂໍອະນຸຍາດເດີ. ສາທຸ ເຈົ້າຂະໝອມປ້ອມຫົວ ເຈົ້າ ທ່ານມັນໂດດລະ ເຈົ້າເຊື່ອເຈົ້າແພ້ນີ້ແຫຼະ ອັນນັ້ນຫັ້ນລະ ລຳເງິນຫັ້ນລະ ໄດ້ໄປຊອກເງິນຫາຄຳຫຼາຍໆການ ຢູ່ໄທ ເອີ້ນຫາວ່າຮອດ ເຈົ້າປູ່ປູ່ຂ້າ ໄປຮັກສົມຮັກສາ ໄປນຳຂາມານຳແຂງ ຂໍຊົນຫົມເງົາເຂົ້າແກ້ວ ຢູ່ດີມີແຮງ ລູກຫຼານເຕົ້າມາ ຈະມີເຫຼົ້າມີໄກ່ມາຍົກມາຖວາຍວ່າຊັ້ນ. ນີ້ກໍມາແລ້ວ ເມືອແລ້ວ ມັນຈະເຂົ້າມາຫາໄລ່ ມີໄກ່ຕົວເຖົ້າເຂົ້າແອບຂາວ ປົງມົມຕົ້ມສຸກ ເຕີງສະເຟືອນ ຍາມາສະພາຍາວຕັ້ງ ມາອ້າມາໜາຍ ມາແກ້ວະແກ້ບົນ ຢູ່ໄກຊຳມາເຄີ ຢູ່ເຕີຢູ່ຕ່ຳຊຳມາຮຽງ ເມືອວົງສາຍມາຂວາ ວົງຂວາມາຄ່ຳ ຕ້ອນຮັບຈັບໂຈມມາໄລ່ ໄປມາກໄປກິນນະ ຕັ້ງໜ້າວ່າບໍ່ຟັງ ຕັ້ງຫຼັງຍັງວ່າບໍ່ແລ້ວ ເຈົ້າກູຜູ້ຂ້າ ເຈົ້າຂະໝ່ອມປ້ອມຫົວ ເຈົ້າຫໍນະຫຼວງ ເຈົ້າຫໍສູງເອີຍ ຊັ້ນນະ ບ່າວໄຟລັດສະຫຼອນ ເອົາຊົນຮົ່ມເງົາເຂົ້າແກ້ວ ສອງເງິນຫາຄຳ ກໍເຮີໂຊກເຮີໝານເຮີໄລ່ ປາກນ້ຳຫຼວງເອົາຖ້ອຍ ຜູ້ນ້ອຍເອົາຄວາມ ປາກຢາມຄຳເກດ ປາກນ້ຳຖາອ້ອຍນາຫາ ປາກນ້ຳພະຍາອ້ອຍນາຊູ ເຖົ້າເຫັນຕື່ມຕາ ພະຍາເຫັນຕື່ມຊື່ ລາຊາຂ້າເສິກສັດຕູ ດີດູນກວດດູຍານ ປາກໄຫຼຫວານຕານແມ່ນຄວາມ ສຽງປາກມີພິດຄູ່ມີສາ ສຽງຈາມີພິດຄູ່ງູເຫົ່າ ຍ້ອນບຸນຍ້ອນຄຸນ ເຈົ້າກູຜູ້ຂ້າ ເຈົ້າຂະໝ່ອມປ້ອມຫົວ ປະຊົນຮົ່ມເງົາເຂົ້າແກ້ວ ກົມກວດແຂງບ້ານຂາ ຢ່າພົບຄົນຊົ່ວ ຢ່າພໍຄົນຕົວະ ຫາເງິນຫາຄຳ ເພື່ອໂຊກເພື່ອໝານ ເພື່ອລ່ຳເພື່ອລວຍ ເພື່ອຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນາຍນາກິນເອກິນອີ່ມ ນາຍບໍ່ຄັງ ຕັ້ງຫຼັງຍັງບໍ່ເລີຍ ຮັກໂທມັກສາວ ເພື່ອຢູ່ດີມີແຮງໄດ້ ເຈົ້າເສື້ອເຈົ້າແພນີ້ນະ ດູເອີ້ນອີເງິນ ໄປແລ້ວ ມາແລ້ວ ໄປແລ້ວ ທ່ານກໍເຮີຢູ່ດີມີແຮງ ຮັກໂທມັກສາວ ເລົ່າເຕົ້າມາມື້ ໂຊກມາແລ້ວ ລຳເອີຍ ສາທຸ ນາຍມາຫຼາຍປີ ກິນເຂົ້າແລ້ວມາກິນເຫຼົ້າ ຕັ້ງເຫຼົ້າເຂົ້າໄຮ່ຄຸມນາ ເຫຼົ້າເຂົ້ານາຄົນເຈັບ ເຫຼົ້າເປັນກ້ອງຄົນອ່ອນໂນຄໍ ຄົນບີບວ່າເປັດ ເຫັດເປັນໃບວ່າເປົ່າ ຄົນປະເຫຼົ້ານາງອົວປີກາຍ ຄົນປະເຫຼົ້ານາງນີປາກ້ອນ ຊົມເລີຍລົງເຫຼົ້າຂົມບະລະລູກ ລັກກ້ອນເປັນຊ້ອນກິນເສຍ ເອົາ ມາກິນເຫຼົ້າ ລະກິນເຫຼົ້າ ກິນເຫຼົ້າ ລະມາກິນເຂົ້າ ກິນເຮີ ກິນຕຳເຕັງ ກິນເອົາເວັນຂຶ້ນມາ ກິນນ້ຳເມົາລີລະ ກິນນ້ຳເມົາເບຍ ກິນນ້ຳລາຍກາຍເປັນນ້ຳຕາ ກິນເຂົ້າ ລະມາກິນເຫຼົ້າ ກິນເຫຼົ້າ ລະມາກິນເຂົ້າ ກິນເຮີອີ່ມເຕັງ ເດີເຊື່ອເຂົາມາກ ຊາເຂົາກິນເຂົາເອົາ ນຳຜູ້ອ້າກິນນາຍ ຜູ້ນາຍກິນເອກິນອີ່ມໄດ້ ສາທຸ ເຈົ້າກູຜູ້ຂ້າ ເຈົ້າຂະໝ່ອມປ້ອມຫົວ ເຈົ້າຫໍນະຫຼວງ ເຈົ້າຫໍສູງເອີຍ ເຈົ້າຜູ້ມີຍິນ ສາທຸ ມີຄວາມເທົ່ານັ້ນແຫຼະ ລ່ຳລາໄດ້ ເຊື່ອເຂົາມາກ ຊາເຂົາກິນເຂົາເອົານຳ. ເອົາ ອັນນີ້ກໍເປັນຄວາມເຊື່ອເນາະ ຄືລູກຫຼານເພິ່ນໄປເຮັດວຽກຢູ່ໄທເນາະພໍ່ເນາະ ແລ້ວໄດ້ໄປດົນແລ້ວລະ ແລ້ວກັບມາບ້ານແລ້ວກໍໄດ້ໄປອີກ ກໍເລີຍມາເອີ້ນ ໄປແລ້ວເອີ້ນຊື່ ມາແລ້ວຖວາຍຮັກ ລະມາລະໄປແລ້ວ ຂ້ອຍລະບໍ່ຢູ່ ໄປໃນຫີນຮຽງມາສອງສາມມື້ ຜົວມັນບໍ່ສະບາຍນີ້ ເຈັບແອວ ເຈັບທ້ອງ ເຈັບ ອັນນັ້ນ ເວລາທີ່ຕາມົວ ເພິ່ນໄດ້ໄປເຮັດວຽກເຮັດງານ ຫຼືວ່າໄປ ໄປກໍເລີຍລະເອີ້ນຊື່ ບ່ອນອື່ນບ່ອນໄກນະ ລະມາເອີ້ນໃສ່ເຈົ້າພໍ່ຫໍສູງນີ້ ຫຼັງຈາກນັ້ນ ໄປຮ່ຳໄປຮຽນຄືດຽວ ໄປເປັນທະຫົມທະຫານຄືດຽວ ກັບມາແລ້ວກໍເພິ່ນກໍເລີຍ ໂອ້ ໄປເປັນທະຫານຊິ ສາເຫດທີ່ເພິ່ນມາເຮັດພາ ເຂົ້າ ໄປມາປອດໄພເນາະ ເອີ້ນ ເຈັບໂຊໄປປິ່ນໄປປົວ ໄປໂຮງໝໍກໍ ກໍເອີ້ນ ເຊື່ອມາເອີ້ນຊື່ ນີ້ລະພີ່ນ້ອງ ກໍເປັນເລື່ອງລາວດີໆ ລະຫວ່າງ ຜູ້ທັງຄົນກໍ ລາວໄທເນາະ ວ່າຮອດຄວາຍເດ້ ກັບສຸດີນັ້ນ ແບບວ່າແບບໄດ້ບັດກັບມາແບບຄືທີ່ເຮົາອັນ ມາຢູ່ດີມີແຮງ ບະຫັ້ນລະກະເຮົາກໍຖວາຍເນາະ ຄົນກໍບະເສີໄກ່ ຄົນກໍບະເສີໝູ ເສີ ແລ້ວແຕ່ເຮົາເນາະ ແລ້ວແຕ່ເຮົາຢາກວະ ຄັນເຮົາຢາກໜັກ ເຮົາຢາກອັນນັ້ນກໍວະ ຄວາຍກໍວະ ຄວາຍກໍດຽວນີ້ເນາະ ເຂົາເຈົ້າລະວະແລ້ວ ເຂົາເຈົ້າລະເອົາຫົວນັ້ນ ຄວາຍ ຈະໄດ້ຄືດຽວເນາະ ແຕ່ເກົ່າລະມີເຈົ້າຈ້ຳຢູ່ພຸ້ນ ນີ້ລະບໍ່ມີເຈົ້າຈ້ຳເນາະ ເຈົ້າຈ້ຳລະແມ່ນຊົນເຜົ່າຂ່າ ອັນເປື້ອນນີ້ແມ່ນເປັນໄທຂ່າໄດ໋ ບໍ່ແມ່ນ ໂດຍ ລະເຮືອນຂ້ອຍນີ້ກໍບໍ່ກິນແຕ່ຂ້ອຍ ເຂົາກິນໄກ່ກິນອີ່ຂອງນີ້ ແບບເຮົາຕອມເນາະ ໂອ້ ຂອບໃຈ ຂອບໃຈ ນີ້ນະ ເວົ້ານີ້ ໂອ້ ຫຼາຍແທ້ ນີ້ ບ່າວສຸກ ເນາະ ເພິ່ນເວົ້າວ່າຊີ້ໃດ ເພິ່ນເວົ້າວ່າຄັນໄດ້ກິນໄກ່ຮີດໄກ່ຄອງນີ້ ຊິໄດ້ເປັນເຂີຍເຮືອນນີ້ໃດ ກິນກັນເດີ ກິນແລ້ວເນາະ ຄັນໄດ້ກິນເຫຼົ້ານຳເພິ່ນອີກແຮງແຕກແຮງ ຊິໄດ້ເປັນເຂີຍຄັກບາດນີ້ ເອົາ ເອົາ ສູ້ເພື່ອຊິໄດ້ເປັນເຂີຍເຮືອນເພິ່ນ ເອົາເລີຍເນາະ ຄັນໄດ້ເຖົ້າກິນ ກິນໄດ້ຍັງ ແຕ່ຄັນໄດ້ກິນລູກເຂີຍ ໄປໂຮງໝໍກ່ອນ ດຽວໄປໂຮງໝໍກ່ອນ ພໍ່ເຖົ້າເວົ້າ ແທ້ເດ້ ລາວເລັດ ລາວໄຫ້ ລາວໂທ ລາວເລີ ລາວຫຳ ເຈົ້າຮູ້ບໍ່ ເຈົ້າຊິໄດ້ເອີ້ນອັນບ່າວກອງໄຊວ່າຈັ່ງໃດ? ລຸງ ກໍເອີ້ນ ບໍ່ແລ້ວ ພໍ່ເຖົ້າແຫຼະ ພໍ່ເຖົ້າຕາເລີຍ ພໍ່ເຖົ້າຕາເລີຍ ພໍ່ເຖົ້າຕາ ບໍ່ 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 ກະເພາະບໍ່ໄດ້ ກະເພາະ ກິນຢາ ໃສ່ອັນນີ້ ກິນຢານຳກອງໄຊມື້ເຊົ້ານີ້ ຂ້ອຍກໍ ຄັກຢູ່ ມັນ ແຕ່ບໍ່ກິນຂ້ອຍກໍເຈັບຄືນ ທ້ອງຂ້ອຍນີ້ກໍໄປ ບຸນທ້ອງຢູ່ມື້ເຊົ້ານີ້ ວ່າກິນເຫຼົ້າກິນນັ້ນນະ ເອົາທາງໄວ້ເອົາ ໃສ່ປັ້ນຄືນແໜ້ນ ເປັນແບບຊີ້ແຫຼະ ມື້ຄືນນີ້ເປັນແບບຊີ້ແຫຼະ ບຸນນ້ຳລາຍຢູ່ ຕອນນັ້ນເຂົາເຈົ້າມົວຕູ້ນີ້ລະ ເປັນຄືນີ້ ບໍ່ ອີພໍ່ເປັນມື້ຄືນນີ້ນະ ແລ້ວກໍພິກຕາພຸ້ນ ພິກຕາພຸ້ນ ນີ້ຄັນຢູ່ຈັ່ງ ມັນຈັ່ງລົງ ແລ້ວເອີ້ນອີພໍ່ນີ້ ເອີ້ນແນວໃດບາດນີ້ ເອົາ ເອີ້ນແນວໃດບາດນີ້ ບໍ່ ຖ້າເອີ້ນຕາມຮີດ ພໍ່ເຖົ້າໃຫຍ່ ພໍ່ເຖົ້າແກ່ນີ້ ຖ້າເປັນພໍ່ ພໍ່ເຖົ້ານີ້ ພໍ່ຂອງພໍ່ເຖົ້ານີ້ເນາະ ອັນນັ້ນກໍພໍ່ເຖົ້ານ້ອຍອີກເດ້ ອັນໃດ ບໍ່ສຸກເອີຍ ພໍ່ເຖົ້າຫຼາຍ ພໍ່ເຖົ້າຫຼາຍແລ້ວ ເຖົ້າເບິດບ້ານແລ້ວ ທັງບ້ານບົກ ບ້ານອີ່ຫຍັງ ບ້ານນາຫ້າງ ແມ່ນເບິດລະ ພໍ່ເຖົ້າເບິດລະ ຄັນເຄີຍມາບອກເລີຍວ່າບໍ່ໄດ້ເມືອລະ ເດືອນໜຶ່ງ ກິນເຫຼົ້າເຮືອນນັ້ນເຮືອນນີ້ ໂອ້ ເອົາເຫຼົ້າສູ່ ໄທນາຫ້າງບ້ານບົກ ໄທບ້ານນີ້ມັນກໍບໍ່ແມ່ນຜູ້ອື່ນ ສຳໄອ້ນ້ອງດຽວເນາະ ມັນແມ່ນຈຸ້ມດຽວເລີຍເລີຍ ເຫັນວ່າສາເຫດທີ່ເປັນຫຍັງອັນນ່າ ຄົນບ້ານນີ້ຈັ່ງບໍ່ເອົາຜົວເອົາເມຍຢູ່ແຖວນີ້ ແຕ່ເກົ່ານັ້ນ ໄອ້ນ້ອງເຂົາເຈົ້າ ບໍ່ເອົາ ບໍ່ເອົາໃສ່ ໄທຂັດແກ້ວຫັ້ນກໍບໍ່ເອົາ ໄທນາເມືອງກໍບໍ່ເອົາ ໄທພະລ່າງກໍບໍ່ເອົາ ເອົາແຕ່ໄທບ້ານດຽວນີ້ ອັນປະຫວັດຂອງບ້ານອັນນີ້ເດີ ມາແຕ່ຊຳເໜືອ ມາແຕ່ຊຳເໜືອ ມີສາມອ້າຍນ້ອງໜຶ່ງມາ ສາມອ້າຍນ້ອງມາ ແຕກເສິກຫໍ້ ແຕກເສິກຫໍ້ ເສິກຫໍ້ເສິກຈຽງ ເສິກຫໍ້ ແຕ່ກ່ອນ ໄດ້ 4 ເຊັນເສິກຂ້ອຍນີ້ລະ ມາແລ້ວມາ ເກືອບ 400 ປີລະ ມາຈາກບ້ານຊຽງດີ ແຕ່ໄທຊຳເໜືອເນາະ ໄທຊຳເໜືອ ມາຈາກບ້ານຊຽງດີ ໄທຊຳນີ້ ໄທຊຳ ແຕກເສິກຫໍ້ແລ້ວແຕກແລ້ວແນວນີ້ ຕາມປູ່ຍ່າເວົ້າໃຫ້ຟັງ ຄັນຄືດຽວນີ້ກໍຄືໝູ່ເຈົ້ານີ້ລະ ເປັນທະຫານພະນັກງານນະ ແຕ່ເກົ່າລະເອີ້ນແມ່ທັບຂອງເຈົ້າພະຍາ ແມ່ທັບ ແມ່ທັບຂອງເຈົ້າພະຍາ ຮັກສາພະຍາຢູ່ຊັ້ນ ຄືເຮົາຄູ່ມື້ແມ່ນທະຫານພະນັກງານວ່າຊັ້ນເຖາະ ເປັນພະນັກງານ ຮັກສາ ບັດນີ້ມັນໄດ້ເສິກຫໍ້ມາ ມາມັນກໍຢູ່ນີ້ແຫຼະສູ້ ຍິງບໍ່ແຕກ ຟັນບໍ່ເຂົ້າ ເສົາເຮືອນອັນປູ່ຂ້ອຍຍັງ ຂ້ອຍເຮັດເສົາອັນນັ້ນດິນ ຄົນຄູ່ມື້ນີ້ຫາມ 16 ຫາມ 16 ຄົນ ຫາມ 16 ຄົນຈັ່ງຫຼອນ ອັນປູ່ຜູ້ມາແຕ່ຜູ້ແບກເອົາເດ້ ແບກເອົາເລີຍ ແບກເອົາ ຜູ້ດຽວແບກ ຜູ້ດຽວແບກ ມີແຮງຄອຍສູ້ ມີແຮງສ້າງສານ ມີທະນູຟ້າຜ່າ ຈັ່ງວ່າພະຍາຈັ່ງເອົາໄປປ້ອງກັນ ວ່າເປັນແມ່ທັບນະ ບັດນີ້ເສິກມາເດີ ເຂົາເຈົ້າຮູ້ວ່າລູກເມຍຂອງຈຸນີ້ເດີ ເຂົາເຈົ້າເອົາໄປຂ້າ ເຈົ້າຂອງລະຮູ້ວ່າຢູ່ນຳພະຍານີ້ ປ້ອງກັນພະຍາ ເອົາໄປຂ້າໃສ່ຄົກເຂົ້າຕຳເລັກນ້ອຍ ແຕກມາ ມາໂດຍຊອກບ່ອນຢູ່ ລົງມາໄຄແຕ່ນີ້ເນາະ ມັນເປັນກວນເປັນອັນນັ້ນນະ ຄົນໄປບໍ່ມາເດ້ ເໝາະສົມເນາະ ມັນຕ້ອງ ບ່ອນຢູ່ ຫາຢູ່ຫາກິນ ເສິກຈັ່ງບໍ່ມາວ່າຊັ້ນເຖາະ ຢູ່ດີເສິກ ຢູ່ດີເສິກ ກໍເລີຍມາປັກຫຼັກປັກຖານຢູ່ ບ້ານນັ້ນນີ້ ບ້ານຫຼວງບ້ານວຽງ ບ້ານຫຼວງບ້ານວຽງ ອັນເຂົາເຈົ້າຂຶ້ນກີ່ວັນບ້ານດົງຫັ້ນນະ ອັນກໍໄປຢູ່ ແລ້ວກໍວັນໜຶ່ງກໍຢູ່ພຸ້ນ ຢູ່ປ້ອມຄູນ ມັນໄປຢູ່ແລ້ວບໍ່ຄັກເທົ່າບ່ອນນີ້ ບ່ອນນີ້ລະມີແຕ່ຕ່າງລອດຖ້ຳມາຂຶ້ນຜານີ້ກັບມາທາງພີ້ ລົດດີງ່າຍ ລັດງ່າຍ ມາດີເສິກໄດ້ ດີເສິກ ເພາະວ່າຢູ່ຈຸດນີ້ກໍຕ້ອງໄດ້ລອດຖ້ຳຈັ່ງເຂົ້າມາຮອດບໍລິເວນນີ້ເນາະ ລົດລັດງ່າຍວ່າຊັ້ນເຖາະ ດີເສິກ ບ່ອນມັນກວ້າງ ລົດທາງເດີນເຂົ້າມາໄດ້ແລ້ວບໍ່ຢູ່ ຄືວ່າໄປລີ້ເສິກອົບພະຍົບ ຄັນຄືເຮົາຄູ່ມື້ວ່າອົບພະຍົບ ລີ້ເສິກ ມາເນາະ ເຂົາເຈົ້າກໍບໍ່ຮຽນເດ້ ບໍ່ຮຽນໃຫ້ລູກໃຫ້ຫຼານໃຫ້ອັນນັ້ນເນາະ ວິຊາອາຄົມຫັ້ນເນາະ ວິຊາອາຄົມ ເພາະວ່າເພິ່ນໜີແລ້ວ ເຈົ້າພະຍາລະເອົາໄປຢູ່ນຳ ໄປຮັກສາເດ້ ເສິກມາກໍຢູ່ນີ້ເດ້ ເປັນຜູ້ສູ້ເດ້ ຂ້າຟັນຍິງເດ້ ເຈົ້າພະຍາກໍນອນຢູ່ເດ້ ເປັນຊັ້ນ ແລ້ວປັດຂູດຮີດ ບໍ່ປືນພະຍາ ເອີ້ນພະຍາເນາະ ກີ້ພະຍາເມືອງວຽນ ພະຍາ ລາວຕະເກົ່າລູກແບບຂູດຮີດເດ້ ຂູດຮີດປະຊາຊົນ. ອັນຜູ້ສາວຫັ້ນເອົາຜົວນີ້ ມັນເອົາໄປນອນນຳສາກ່ອນ ວ່າຢ່າງຕ່ຳຫ້າຄືນ ເດືອນໜຶ່ງ. ຄັນຜູ້ງາມເດືອນໜຶ່ງ. ອັນພະຍານະ ຈັ່ງວ່າເສິກຫໍ່ເສິກອັນນີ້ ເກີດສົງຄາມຂຶ້ນ ຕໍ່ສູ້ ຕໍ່ສູ້ວ່າແລ້ວ ຕອນຊິຕາຍນີ້ແນວນີ້ ເພິ່ນເວົ້າ ເຮັດເຮືອນ ເຮືອນເຈົ້າພະຍາ. ເຮັດເຮືອນຂຶ້ນໂລດ ຫວາຍ ເຈົ້າຮູ້ບໍ່ຫວາຍ? ຫວາຍກໍມາຜ່າແປດ ຜ່າແປດເຫຼົາເລີຍ ສານເຮັດຜືນເຮືອນ ເຮືອນເຈົ້າພະຍາ. ສານທັງແລ້ວແລ້ວ ຫາເຂົ້າງ່າຍກິນເນາະ ຂຶ້ນມາເບິ່ງແລ້ວຜິດ ອັນສານນະ ລາຍສານ ສານຜິດ ຜິດຢູ່ກາງເຄິ່ງພຸ້ນ. ຄຸມເຮີເລີກພາເຂົ້າແລ້ວ ໝາງສານອັນນັ້ນແລ້ວ ຈັ່ງເຮີກິນເຂົ້າ ຂູດຮີດບໍ່ຂູດຮີດກໍເຮົາ. ແລ້ວກິນເຂົ້າມາໂລດ ຕອນແລງມາກໍກິນເຫຼົ້າ. ເອົາ ບໍ່ໄດ້ເອົາໄປຫວາ ໂທລະສັບ? ກິນເຫຼົ້າໂລດ. ໂທລະສັບເຈົ້າບໍ່ໄດ້ເອົາໄປຫວາ? ເຂົາເຈົ້າກໍເອົາເຫຼົ້າເອົານັ້ນເບືອເຈົ້າພະຍາເມົາ ແລ້ວກໍເອົາໄປຂ້າຢູ່ນອກບ້ານ. ເອົາພະຍາໄປຂ້າ. ເອົາພະຍາໄປຂ້າ ອັນຫໍ່ນະ. ອັນບ່າວຫໍ່ນີ້ ເສິກຫັ້ນເນາະ. ເສິກອັນນັ້ນ. ເຈົ້າພະຍາໄປຂ້ານອກບ້ານ ຕື່ນມາລູກເມຍຟັງເລົ່າ ຫາບໍ່ເຫັນເນາະ. ແນວນີ້ກໍມີ ໄປຫາເບິ່ງໂດຍເຫັນຕາຍຢູ່ແຄມບ້ານ. ເຂົາເຈົ້າເອົາ ຕົວເອງເອົາຂອງໝູ່ ເອົາຫວາຍຖັກໃສ່ຫົວແລ້ວລີມຕອກ ເຜົາເດັກແດງແຫຍ່ກົ້ນແຫຍ່ປາກ ຈັ່ງຕາຍເດ້. ພະຍາຫັ້ນເດ້. ພະຍາ ຄຳເມົາເຫຼົ້າ. ເອົາເຫຼົ້າເຮັດເຮືອນນັ້ນ. ແລ້ວກໍຈຸນີ້ກໍໜີ ໜີແຕກໄປ. ວ່າພະຍາຕາຍແລ້ວກໍພ້ອມຢູ່ໜີເດ້ ໄປທາງເພິ່ນທາງມັນເດ້ ແນວນັ້ນ. ໄດ້ເປັນອິດສະຫຼະແລ້ວເນາະ ພະຍາຕາຍແລ້ວ. ອັນນີ້ປະຫວັດຂອງບ້ານນາຕານແມ່ນບໍ່? ປະຫວັດອັນນ່າ ກ່ອນບ້ານນາຕານຍ້າຍມາຈາກ ປະຫວັດບ້ານນາຕານ ໄທນາຕານນີ້ມາຈາກບ້ານຊຽງດີ ມາແຕ່ຊຳເໜືອ. ຍ້ອນສາເຫດ ສາເຫດອັນນີ້ແຫຼະ ແຕກເສິກຫໍ່. ເສິກຫໍ່ ເສິກຫໍ່ແມ່ນ ຖາມເພິ່ນວ່າ ຈີນຄູ່ມື້ນີ້ ເສິກຫໍ່ ແຕ່ກ່ອນມັນເປັນດາບເດ້. ດາບ ໃຊ້ແຕ່ດາບ. ໃຊ້ດາບແຫຼະ ບໍ່ມີປືນແຕ່ເກົ່າ. ດາບກໍຟັນບໍ່ເຂົ້າ. ຄັນຜູ້ຄົງ ຜູ້ບໍ່ຄົງກໍຕາຍ. ເອົາ ມື້ນີ້ຕິດຕາມທີມງານສຳຫຼວດພົນລະເມືອງ ມາລົງມາຫາຄົວເຮືອນ ຈົນຮອດເຮືອນເລີຍໄດ໋ເນາະ. ເພາະວ່າ ສາມເທື່ອແລ້ວເຮືອນຫຼັງນີ້. ໂອ້ ເພາະວ່າເພິ່ນບໍ່ຢູ່ ເພິ່ນໄປນອນສວນ. ເພິ່ນໄປນອນສວນ ຫາກະມາບໍ່? ຫາກະມາຄືແລ້ວນີ້. ເພິ່ນຢູ່ໄກເດ້. ມີຄົນໄປບອກບໍ່? ນາຍບ້ານບອກບໍ່? ຂ້ອຍສັ່ງມາບອກຄຸນເຮັດສວນນຳດຽວ. ເຂົາເຈົ້າໄປໃຫ້ຂໍ້ມູນທີມງານກ່ອນເນາະ. ສາມເທື່ອແລ້ວມາ ເພາະວ່າ ໃສມາບອກ ເຂົາສັ່ງແມ່ນີ້ໄປ ເຂົາມິດເລີຍຈັ່ງມາ. ເຂົ້າກັນວ່າ ສະບາຍດີ ຈອດແຖວນີ້ນະ ຈອດເບິ່ງຄົນຫຼາຍໆໂລດນີ້. ສະບາຍດີ ສະບາຍດີ ສະບາຍດີ. ມາເບິ່ງເຂົາເຈົ້າຜັດເຂົ້າກ່ອນ ເຂົ້າມາ ເຂົ້າໃຫ້ຜົວ. ຕອນນີ້ບ່າວສຸກກໍມາຮອດບ້ານບົກແລ້ວເນາະ ບ້ານບົກ ບ້ານບົກ ມາຮອດບ້ານບົກແລ້ວພີ່ນ້ອງ ຄົນກໍຫຼາຍໆ. ເຮັດຫົວ ກະຕາດ ເຮັດກະຕາດໃສ່ສວນ. ໂດຍ ໂດຍ ເຮັດສວນໄດ້ເນາະ ເຮັດຫົວ ເຮັດຫົວສວນ. ພີ່ນ້ອງ ພໍດີແລ້ວເວາະ ເພິ່ນກຽມສານກະຕາດໄປເຮັດສວນ. ເອົາ ບ່າວສຸກ ອັນນີ້ ເອົາໄປເຕັ້ນ ໄປເຕັ້ນລຳວົງໃສ່ອັນນ່າ ເບິ່ງຜັດເຂົ້າເພິ່ນກ່ອນ ເຮັດອັນນີ້ ເຕັ້ນລຳວົງ. ເອົາ ອັນນີ້ຖືວ່າເປັນຄົນເບິ່ງຄົນຊົມເດີ ເບິ່ງຄອນເສີດ ບໍ່ເກີນເປັນແດນເຊີ. ແມ່ນ. ໂອ້ຍ ເຫັນບໍ່ ຄັນບໍ່ຕຽງ ຄັນບໍ່ຕຽງບໍ່ມາ ເຂົາເຈົ້າຊິບໍ່ມ່ວນບໍ່ຊື່ນ ແບບນັ່ງເຫງົາເບິ່ງກັນຢູ່. ເຮົາມາແລ້ວນີ້ໝົດໂດຍ ໂດຍ ໂດຍ ເປັນລູກພໍ່ແມ່ນະ. ຮະ? ພໍ່ແມ່ນະ ສະບາຍດີບໍ່? ພໍ່ແມ່ນະ ເບິດແລ້ວ. ແມ່ນບໍ່? ໄປເບິດແລ້ວ. ບໍ່ແມ່ນໄດ໋ອັນນີ້ນະ. ແມ່ນ. ໄປເບິດແລ້ວ. ເຮົາມາກັບບ່າວກອງໄສ ຮູ້ບ່າວກອງໄສບໍ່? ລູກຫຼານເຈົ້າແມ່ນບໍ່? ບ່າວກອງໄສ ມາໄດ້ກອງໄສ ກອງໄສນີ້ເນາະ. ເພິ່ນກໍບອກວ່າມາລົມສາວບ້ານບົກກ່ອນ ກໍເລີຍເຫັນສາວຫຼາຍກໍເລີຍ ເຫັນສາວຫຼາຍກໍເລີຍ ແລ້ວກໍໄດ້ຍິນສຽງດົນຕີກໍເລີຍຢາກຟ້ອນ. ມາລອງຟັງດູ. ເອີຍ ໄປກໍບໍ່ ເຫັນແລ້ວ. ເອົາໄວ້ ເມຍມັນ ເມຍມັນເບີດ ເອົາເລີຍ. ແຕ່ກໍລອງແປງເປັນ ແຕ່ກໍລອງອ່ອນ ຟ້ອນລຳວົງເນາະ. ຟ້ອນລຳວົງ ແອວອ່ອນ. ແອວອ່ອນ ແອວອ່ອນ. ນີ້ ຈັນນະ ຄົນບ້ານ ເມຍຈະເສຍ. ໂອ້ຍ ລູກສາວນາມາເຕົ້າບໍ່ເປັນກໍ ບໍ່ເຄີຍ ເວົ້າຄວາມຈິງວ່າເຮັດນານີ້ ບໍ່ຕຽງກະເຮັດຕັ້ງແຕ່ຕອນອາຍຸຍັງນ້ອຍຈົນຮອດ 6 ປີ. ຫຼັງຈາກນັ້ນມາກໍມີແຕ່ຄ້າຂາຍ ກໍເລີຍອັນເຂົ້າແບບນີ້ລະ ປົກກະຕິລະ ຄົນມີເຂົ້າເປືອກເນາະ ແລ້ວເອົາໄປສີ ແລ້ວຈັ່ງໄດ້ປັກເອົາເຂົ້າກາກອອກແມ່ນບໍ່? ແຕ່ເອົາເຂົ້າປາຍ ເອົາອີ່ຫຍັງອອກ ບັດທາງເຮົາພັດ ພີ່ນ້ອງ ຕ້ອງຂໍອະໄພນຳຫຼາຍໆ ຄືບໍ່ເຄີຍປັດອີ່ຫຼີ ຄືໄປຊື້ເຂົ້າຢູ່ຕະຫຼາດ ແລ້ວກໍມາໝ້າເລີຍ ຈັ່ງຊີ້ຫັ້ນນະ ກໍເລີຍ ເຫັນບໍ່? ເພິ່ນບອກວ່າປັດເຂົ້າຍັງຂະໜອງແຂງອັນນີ້ຢູ່ ບັດເຕັ້ນ ບັດເຕັ້ນເພິ່ນອ່ອນຫັ້ນນະ. ເອົາ ພີ່ນ້ອງບ້ານບົກ ພີ່ນ້ອງບ້ານບົກເດີ ເບິ່ງກອງຊົມ ກອງຊົມ ກອງເຊຍເດີ. ຫຼາຍຂະໜາດເລີຍ. ໂອ້ຍ ຫຼາຍແທ້ ມີແຕ່ສາວບ້ານບົກ ນີ້ຜູ້ສາວ ນີ້ຜູ້ສາວ ສາວສົດນີ້ ຜູ້ສາວ ຜູ້ສາວ ສາວກໍເລີຍນີ້ ຜູ້ສາວ. ພີ່ນ້ອງ ກໍຄືເລົ້າເຂົ້າ ພີ່ນ້ອງ ເລົ້າເຂົ້າເພິ່ນກໍໃຫຍ່ໆ ໃຫຍ່ຢູ່ ນີ້ກໍເປັນລົດປ້າ ພີ່ນ້ອງ ສຸດຍອດ ລົດນີ້ແຮງ ແຮງ ມີໂລທາງໜ້າແຮງເນາະ ທາງຍ່າງກໍໄປໄດ້ຄືກັນ. ຈັກມາມ່ວນເນາະ ມາມື້ນີ້ມ່ວນແລ້ວ ຊິໄດ້ນ້ຳ ຊິຫົດນ້ຳສາບານເພິ່ນບໍ່. ດຽວພີ່ນ້ອງ ຕອນນີ້ເພິ່ນກະກຳລັງສານກະແຕ້ເນາະ ສານຢູ່ໃນເຮືອນເນາະ ເພາະວ່າຢູ່ນອກມັນບໍ່ສະເໝີ ແລ້ວກະມັນກະຈະມີຂີ້ຕົມນັ້ນເອງ ກໍເລີຍເຂົ້າມາສານຢູ່ໃນເຮືອນແບບນີ້ເລີຍພີ່ນ້ອງ. ນີ້ນະ ເຮົາກໍກຽມຜ້າໄໝອີກເນາະ ກຽມຜ້າໄໝອີກ. ກໍກຽມຜ້າ ເອົາມາໄວແທ້ ອັນນີ້ເພິ່ນກໍກຳລັງຜ້າຢູ່ ກຽມຜ້າໃຫ້ດີ. ເຮົາເຮັດສວນປູກຜັກຫວາ ຫຼືວ່າປູກຢາ? ເຮົາປູກຢາຫວາ ປູກຜັກຫວາ? ເຮັດສວນເນາະ ການສວນ ກະແຕການສວນ. ບໍ່ໄດ້ຍິນຫວາ? ເອົາລົດເປົ່າແຮງ ແຕ່ວ່າແຮງໆ ໂອ້ ໂດຍ ສະເພາະລາວກໍອື້ໆຢູ່ເນາະ. ເຮັດຕາ ເຮັດສວນນີ້ນະ. ໂດຍ ໂດຍ. ຂອບໃຈວ່າຕົ້ນກຳເນີດ ທາງໄຊແນ່ເພິ່ນຢູ່ນີ້ ບ້ານແນ່ເນາະ. ນ້ຳແບບນີ້ເລີຍ. ບ້ານຜູ້ດີ ຜູ້ດີກວ່າຜົມນີ້ ໄປວຽກບ້ານວຽກ. ເພິ່ນກໍມາຜ່າເອົາເປັນຫຼາຍໆບິ້ງແບບນີ້. ພວກເພິ່ນກໍຊ່ຽວຊານເລີຍ ຊ່ຽວຊານ ແຕ່ວ່າຜ່າໄໝນີ້. ອັນນັ້ນລະເວົ້າງານປະຈຳ ເຈົ້າຄົນໄທເພິ່ນໃສ່ປະຈຳບ້ານເດ້. ນຳເພິ່ນເລີຍ ເວົ້າງານປະຈຳຕະກູນບ້ານເພິ່ນບຸກ. ໄປລົງລາວ ແຕ່ລະມື້ບັດເອົາເສື້ອຜ້າຜົວເຂົ້າປ່າ ຂ້ອຍເຮັດວຽກແລ້ວບັດເຂົ້າປ່າໄປເລີຍ. ຄົນໂສດໃໝ່ບໍ່ມີໝູ່ບ້ານບໍ່? ກ່ອນເດີ ພວກເມັດເປັນຜູ້ຍາກວ່າ ຢາກຖືໜ້າເລີຍພວກລະ ພວກເມັດເປັນຄົນຫົວຍາກ ເປັນເມັດຜູ້ໄປກ່ອນເດີ. ຕອນນັ້ນເພິ່ນກໍເຮົາແຫຼະ ບັດເດີເຮົາ ບັດນີ້ເດີເຮົາເຮັດ ບັດນີ້ ຊ່ຽວຊານດີເນາະ. ເຈົ້າໄປເຊົາເລີຍ ມັນເຕັມ ບໍ່ ຫົວກໍໄປ ຍັງຈະລາກລູກຂອງ. ນີ້ກໍຄືການຜ່າໄໝພີ່ນ້ອງ ເວລາຊ່ຽວຊານ ຊ່ຽວຊານ ຄືບ່າວສຸກນີ້ສຽວໆ ຢ້ານບາດ ເພາະວ່າເຮົາບໍ່ເຄີຍເນາະ ບໍ່ຊຳນານເລີຍ. ກິນເຫຼົ້າ ເພິ່ນບອກວ່າສຸກກິນເຫຼົ້າ. ມາສູ້ເລີຍ ມາຫາສາວ ບໍ່ແມ່ນເລື່ອງ ສູ້ລາວ ເພາະວ່າບໍ່ໄດ້ຕົງເປະເດີ ດີເດີ ແມ່ໃຈສີມັນເຍີນະ ບໍ່ຕົງເປະ ບໍ່ຕົງເປະ ຕ້ອງຕີກັບຊັ້ນນະ. ອ້າວ ຢັດກໍຜູ້ຄົນກໍມາບໍ່ຕົງເປະ ຕີກັບໂລດ. ໃຫ້ນ້ອງຊາຍເລີຍ ເຮົາກິນຢາມື້ເຊົ້ານີ້ ເດ້ ຖາມເພິ່ນເດ້ ເພິ່ນເອົາຢາໃຫ້ກິນນະ. ເພິ່ນກິນເນາະ. ເອົ້າ ບໍ່ກິນແລ້ວເນາະ ບໍ່ຊັ້ນລະລຸກມາບໍ່ໄດ້ຊ້ຳ. ກິນໜ້ອຍຈະຕາຍຢູ່ເຮືອນນີ້. ວ່າ ກະເພາະຂຶ້ນ. ເອົາ ບໍ່ຫຼາຍກໍຊິຕາຍ ຫຼືກໍມາຕາຍຢູ່ເຮືອນບໍ່ໄດ້ ຂ້ອຍກໍດີ. ໂອ້ຍ ຢູ່ກໍວ່າໃນຕ່າງເນາະ. ກະເພາະຍຶ່ງຂຶ້ນແລ້ວ ນ້ຳລາຍປູດອອກ ປູດອອກຢູ່ ບໍ່ເປັນເດ້ ຫາຢາບໍ່ໄດ້ແນວນີ້ວະ. ເອົາ ເບົາສຸກ ຈັດໄປ. ບໍ່ໄດ້ຫຼາຍເດ້ຫັ້ນນະ ບໍ່ໄດ້ຫຼາຍ. ມາບ້ານນີ້ ຍາມໝາກໂມກໍເມົາໝາກໂມ ຍາມເຫັດປວກກໍເມົາເຫັດປວກ. ເພິ່ນປູກໝາກໂມອີກບໍ່? ແມ່ນ ຈັກໜ້ອຍສາວເພິ່ນບົກ ເຂົາເຈົ້າປູກເຕັມເບິດລະ. ກຽມນັ້ນ. ບໍ່ໄດ້ປູກຢາສູບບໍ່? ປູກແທ້. ອາຊີບ ໝາກໂມກໍປູກ. ອາຊີບຫຼັກເລີຍແຫຼະ ອາຊີບສຳຮອງຈາກປູກເຂົ້າເນາະ. ແມ່ນ. ຫຼັງຈາກປູກເຂົ້າ ຂອບມຸກຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນເດີ. ມາຍາມໃດກໍໃຫ້ຍິ້ມໃຫ້ຫົວແບບຊີ້. ເຈົ້າເປັນເຈົ້າໂນ້ນໃຫຍ່ໂຕ. ສາທຸ. ໄປເຫັນຢູ່ກະເລີກະເຫັນຍ່າງຈອກໆ ກະຈອດເອົາແຫຼະ. ຂີ່ລົດຈັກນີ້ໄດ໋. ລາງເທື່ອກໍຄົບຂີ່ລົດເຍີະກໍ ຂີ່ລົດຈັກເຄື່ອງກໍເຕັມຫຼັງຢູ່ວ່າ ບໍ່ຈອດເອົາເລີຍບໍ່ ຕຽງຄຳນະ ບໍ່ຕາຍໂລດອັນນີ້. ບໍ່ ເດີກໍຈອດຖາມກໍເມື່ອຍບໍ່ ກໍຍັງມີແຮງໜ້ອຍໜຶ່ງ. ເອົານີ້ນ້ຳນີ້ຕຸກໜຶ່ງເດີ. ກິນລະຍ່າງຕໍ່ ເຈົ້າເຮົາຊິຂີ່ລົດ. ເພິ່ນກໍຄືເພິ່ນເຄີຍ ເພິ່ນເຫັນຢູ່ເນາະ. ອໍ ມານຳຫຼານລາວເນາະ. ໄປຫຼາຍບ່ອນຫຼາຍທີ່ເນາະ ລູກເນາະ. ໂດຍ ນຳມາກັບຫຼານລາວ ລາວກໍເບິ່ງແຫຼະເນາະ ຄັນມາກັບຜູ້ອື່ນລາວກໍບໍ່ເບິ່ງ. ແລ້ວບັດນີ້ຊິແດກຂອງໃຜກໍໄປແລ້ວບັດນີ້ແລ້ວ ຊິຈະສົ່ງ ໂອ້ຍ ສົ່ງໃຫ້ນ້ອງມາຄອຍຊິຢາ. ເສຍດາຍເນາະ ເສຍດາຍ. ນັ້ນແຫຼະແມ່ ຂອບໃຈຫຼາຍໆ ລູກເອົາຈອກໜຶ່ງນີ້ ແລ້ວເອົາສອງກໍເຈົ້າກໍສອງຂາ ຂ້ອຍກໍສອງຂາ. ແທ້ ໆ ແນວນັ້ນໃດ ມາແຖວນີ້ນະ. ອ້າວ ຮີດຄອງບໍ່ເປັນ ຮີດຄອງເດ້ ຮີດຫຼາຍອີ່ຫຼີ. ໃຫ້ແມ່ຂຶ້ນໜ້ອຍເທົ່າໃດ? ເອົານ້ອຍ ເອົານີ້ນະ ກໍນ້ອຍຄືດຽວ. ໂດຍ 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 ໂດຍ. ຄວາມສາມັກຄີອັນນີ້ນະ. ນ້ຳໃສໃຈຈິງລາວເພິ່ນຕົ້ມເອງ. ສ່ຽວນີ ສ່ຽວອັນ ສ່ຽວໄຫຼ ສ່ຽວອັນ ດອກເຕີວຽງມາ ລົດມົວເມັດຕອນນີ້. ນ້ອງເດີນໆຢູ່ເລີຍເນາະ ສ່ຳດຽວເຂົາຂ້ອຍເຕັນຈະວັດເຂົ້າເນາະ. ໂອ້ ສາມຕົບ ສາມຕົບພຸ້ນເນາະ. ນີ້ເຄີຍມາເທື່ອໜຶ່ງ ອັນເປີດເພງເປີດລຳຢູ່ນີ້ແຫຼະ ເຄີຍມາເທື່ອປີນະ ບໍ່ຮູ້ວ່າເຮັດງານຫຍັງ ມີວົງດົນຕີຢູ່ນີ້ເລີຍ. ຫຼວງແມ່ ບໍ່ ຫຼວງມາສ້າງໄປຮຽງເອັດນີ້ເນາະ ລະດັບ 2 ປີຂຶ້ນຫຼັງ. ນີ້ໆໆ ເຫັນລູກສາວເພິ່ນລະຜູ້ໜຶ່ງ ລູກສາວ ໂອ້ຍ ຕາດີຂະໜາດເນາະ ບໍ່ເຫັນເພິ່ນມາ ລູກສາວຍັງກຳລັງໄປຮຽນ. ລູກສາວ ຮຽນຢູ່ ສາວໄປຮຽນ. ຖ້າຮຽນຈົບແລ້ວເພິ່ນໄປເຮັດວຽກບ່ອນອື່ນ. ຮຽນຢູ່ນີ້ແມ່ນບໍ່? ຮຽນຢູ່ຫວຽດ. ອໍ ຢູ່ໄກແທ້ ດີເດົາດີເກີຍ ດີເດົາດຶກເດືອກ ລູກເດືອກດັກດຸງເດົາ. ຜູ້ນີ້ກໍຈົບມາຈາກຫວຽດນາມ 5 ປີແລ້ວ ເພິ່ນຈົບມາຈົນເຖົ້າລະ. ສົງໄສຖ້າເອົາລູກສາວເຈົ້າ. ຖ້າລູກສາວເຈົ້າບໍ່ທັນໄດ້ມີຜູ້ບ່າວ ອັນນີ້ໂສດ ໂສດສະໜິດ. ຕາຍ ເພິ່ນນັ້ນຊິຍັງໄດ້ຈຳໜ້າຈຳຕາໄວ້ລູກເຂີຍ. ໂອ້ຍ ບໍ່ເວົ້າແຕ່ຈຳໜ້າຈຳຕາດອກ ຈຳຮອດເຂົ້າຈັກສອງເປົາກໍໄດ້. ຢ່າເສຍຂ້າວຂ້ອຍຫຼາຍ ລູກເຂີຍຂ້ອຍ ເປັນ 100 ເປົາແລ້ວ ສອງເປົາ ສອງເປົາຊິບໍ່ພໍກິນ ຄັນເປັນລູກເຂີຍຂ້ອຍຊິ ນະ ຂ້ອຍເຮີ 100 ເປົາໂລດ. ປາດ ແມ່ເຖົ້າບໍ່ກິນກໍໄດ້ເນາະ. ຄະແນນລູກເຂີຍກັບລູກສາວໄດ້ກິນ. ແມ່ເຖົ້າລາວກິນກໍໄດ້ ແມ່ເຖົ້າ ເຮີລູກເຂີຍລູກສາວກິນກ່ອນ. ເອົາໜ້ອຍໆເດີ ເອົາໜ້ອຍໆເດີ. ນັ້ນແມ່ເຖົ້າແລ້ວເດີບັດນີ້. ໄດ້ເປັນແມ່ເຖົ້າລະ. ໄປບ້ານໃດແມ່ເຖົ້າຕະຫຼອດ ແມ່ເຖົ້າຫຼາຍ ແມ່ເຖົ້າຂີ້ຕົວະໄປຕະຫຼອດເລີຍ. ເຮົາບໍ່ສຸກມາເປັນເຂີຍເພິ່ນບົກແລ້ວ ບັດນີ້ລູກສາວເພິ່ນຍັງໄປຮຽນຢູ່ຫວຽດນາມພຸ້ນ. ຄ່າດອງແພງບໍ່ລູກສາວເຈົ້າ? ຂອບໃຈເດີ ຂອບໃຈ. ຄະແນນໄດ້ລູກເຂີຍພໍລະ. ເວົ້າບໍ່ແພງຊື່ວ່າເງິນ 10 ກີບບໍ່ ກີບໜຶ່ງມັນຈັກລ້ານເຈົ້າວ່າ. ເນາະ ຢູ່ນີ້ເຂົາເຈົ້າກໍຍັງເອົາກີບບໍ່ ເອົາກີບບໍ່? ບໍ່ ເອົາເງິນ ເອົາແຕ່ຄຳບໍ່? ເອົາແຕ່ຄຳກັບເງິນເຈ້ຍ. ເງິນເຈ້ຍຫຼາຍບໍ່? ກໍບໍ່ຫຼາຍ. ຮອດບໍ່ 100 ລ້ານ? ບໍ່ຮອດຫຼອກ ຢູ່ 50 ລ້ານ. 50 ລ້ານເນາະ. ຄຳເດ? ບາດໜຶ່ງ. ຄຳຍັງໄຄເດ ບາດໜຶ່ງຈັກລ້ານລະ? 40 ປາຍບໍ່? 40 ປາຍ 40 ປາຍລ້ານ. ເດ້ ເກືອບ 100 ອີກແລ້ວບາດນີ້. ຈັກໜ້ອຍກໍງົວອີກບາດນີ້. ເອົາ ງົວອີກ ຄວາຍອີກ ຄວາຍ ງົວຄວາຍອີກ. ມີໝູນຳບໍ່? ມີໝູອີກ. ໝູຮີດອີກບາດນີ້ ຍັງບໍ່ແລ້ວນະໝູ. ຄືບໍ່ເອົາແຕ່ໝູຮີດແລ້ວກັນແລ້ວ. ຢ່າເປັນເດີ ເປັນລູກເຂີຍຂ້ອຍຊິ. ນັ້ນ ລູກເຂີຍຜູ້ອື່ນຊິບໍ່ຮູ້ແລະ ລູກເຂີຍຂ້ອຍຊິເອົາແຕ່ຮີດແລ້ວກໍຢ່າ ຂ້ອຍຈະໄລ່ລູກເຂີຍ. ຮຽບຮ້ອຍ ເປັນເດີ ພະຍານ. ວ້າຍ ໄປເບິດລະ ພະຍານກໍໄດ້ ຄືວ່າແຕ່ກ່ອນເຕັມເບິດນີ້ ພະຍານເຮົາກໍໄປເບິດແລ້ວເນາະ. ໄປວຽກໄດ້ດອກ. ດຽວພີ່ນ້ອງ ດຽວເຮົາໄປຍ່າງເລາະໃນບ້ານບົກກັນພີ່ນ້ອງ ເຮືອນຕິດກັນເລີຍ. ເຮືອນຫຼັງນີ້ບໍ່ໄດ້ບໍ່ສຸກ. ເຂົາເຈົ້າມີຄວາມສາມັກຄີກັນ ໄທບ້ານນີ້ນະ. ເຂດນີ້ເລີຍນະ ເວລາເຮັດເຮືອນເຮັດຊານນີ້ ເຂົາເຈົ້າຊິ ຊ່ອຍກັນ ຊ່ອຍກັນ ຊ່ອຍກັນເຮັດມື້ດຽວໃຫ້ແລ້ວເລີຍນະ. ບໍ່ໄດ້ເຮັດບໍ່ ຫຼັງໃຫຍ່ປານນີ້ນະ. ເຮົາໄປຂຶ້ນເຮັດຂວັນມັດແຂນ ເຂົາເຈົ້າກໍຊິຫາ ເຕັມໝົດເລີຍເນາະ. ຫາເຫຼົ້າ ຫາຫຍັງ ຜູ້ໃດມີເຫຼົ້າກໍເອົາເຫຼົ້າໄປຊ່ອຍ ເອົາເຂົ້າອີກ. ຜູ້ໃດມີເຂົ້າກໍເອົາເຂົ້າໄປຊ່ອຍວ່າຊັ້ນນະ. ຫ້ອງນ້ຳເພິ່ນກໍມີເບິດເນາະ ແຖວນີ້ ມີຫ້ອງນ້ຳ ມີຫ້ອງນ້ຳເບິດເລີຍ. ສົງໄສເຈົ້າລະໜ່ວຍເນາະ ອັນນີ້. ຜູ້ໃດປູກຢາ ຕຳຫຼວດມາແລ້ວເດີ. ຕຳຫຼວດມາແລ້ວ ປົບແລ້ວ ປົບເດີ ຜູ້ໃດຊິໃຫ້ຊິຈັບ. ບໍ່ມີບໍ່ເດັກນ້ອຍຊິໃຫ້ນີ້? ມີເດັກນ້ອຍຊິໃຫ້ບໍ່? ຜູ້ໃດເດັກນ້ອຍຊິໃຫ້? ອ້າວ ອັນນັ້ນມັນຂີ້ດື້ລາບໍ່ນັ້ນນະ? ໂອ້ ໜ້າມອມ ໄອ້ໜ້າມອມ. ໂອ້ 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 ເສັດ. ໂອ້ ນັກເລງ ເຈີນັກເລງ ເຈີນັກເລງ. ວ້າຍ ເຈີນັກເລງນ້ອຍ. ໄດ້ເຈົ້ານີ້ນະ ສະບາຍດີ. ເມືອກ່ອນເດີ ເມືອກ່ອນເດີ ບາຍບາຍ. ເຮືອນຫຼັງໃຫຍ່ໜ້ອຍເນາະ. ແມ່ນ ແລ້ວກະ ເປັນ ມາຫຼາຍເທື່ອແລ້ວບໍ່? ມາຫຼາຍເທື່ອແລ້ວ ແລ້ວກະເປັນແບບເຮືອນທີ່ປຸກສະຫຼັກກັນ. ຖ້າເບິ່ງໃນພາບມຸມສູງນີ້ ມັນເປັນບ້ານນ້ອຍໆ ແລ້ວກະມີທົ່ງນາອ້ອມ. ແລ້ວເຮືອນແບບເຮືອນດິນ ເຮືອນສອງຊັ້ນ ແບບມັນໄກແບບນີ້ມັນກະເນາະ ແຕ່ເພິ່ນກະມາເຮັດແລ້ວແຕ່ດົນແບບວ່າ ບ້ານນີ້ຖືວ່າອຸດົມສົມບູນນະ ເພາະວ່າຍາມນາເຂົາເຈົ້າກໍປູກເຂົ້າໄດ້ຫຼາຍລະ ບ້ານນີ້ນະ ປູກເຂົ້າແມ່ນໄດ້ຫຼາຍ. ຫຼັງຈາກປູກເຂົ້າແລ້ວເຂົາເຈົ້າກໍຊິປູກຢາຕໍ່ ປູກຢາສູບ ປູກໝາກໂມ ປູກໝາກໂມເສີມ ແລ້ວກໍມັນຕົ້ນນຳ ບໍ່ໄດ້ວ່າງເລີຍນະ. ໂອ້ ເຂົາເຈົ້າ ແບບເຂົາດຸເຂົາໝັ່ນ ແລ້ວກໍອຸດົມສົມບູນດິນກັນເນາະ. ແມ່ນ ປູກຫຍັງກໍງາມ ອຸດົມສົມບູນ. ພີ່ນ້ອງ ເລົ້າເຂົ້ານັ້ນຄືວ່າໃຫຍ່ແທ້. ເບິ່ງເລົ້າເຂົ້າເນາະ ດີແລ້ວ ທັງໃຫຍ່ທັງງາມ ເລົ້າເຂົ້າ. ສັງເກດເບິ່ງເລົ້າເຂົາເຈົ້າ ຖ້າບ້ານໃດນ້ຳບໍ່ຖ້ວມ ເຂົາເຈົ້າຊິເຮັດຕ່ຳ. ຖ້າຄືບ້ານນາຕານ ສູງຈົນວິດຫົວກັນເນາະ. ນ້ຳ ແມ່ນ ນ້ຳເຄີຍຖ້ວມ ເຂົາເຈົ້າກໍຊິຍົກພື້ນຂຶ້ນອີກ ຖ້ວມຫົວເລີຍຢູ່ບ້ານນາຕານ. ຖ້າບ້ານກໍເລົ້າເຂົ້າຈະຕ່ຳລົງມາພີ່ນ້ອງ. ເຮືອນເພິ່ນ ບ້ານເຮືອນເພິ່ນ ຖ້າເສັ້ນທາງຊອຍນີ້ທີ່ເບຕົງເບິດນີ້ແຮງງາມ. ມັນໃກ້ກັນ ຄືແບບເມືອງຈີນ. ແບບມັນເປັນບໍລິເວນນີ້ໜ້ອຍເນາະ. ແມ່ນໆ ມັນຊິເປັນຈຸ້ມ ເປັນຈຸ້ມນ້ອຍໆໜຶ່ງ. ເປັນນີ້ ແລ້ວກໍເປັນທົ່ງນາອ້ອມ ມີທົ່ງນາອ້ອມ ມັນຂຶ້ນກັບບ້ານນາຫ້າງ. ຖ້າເອີ້ນລວມກໍເປັນບ້ານນາຫ້າງ. ນາຫ້າງກໍຊິມີຢູ່ສາມກຸ່ມບ້ານ ກໍຄືບ້ານບົກນີ້ ແລ້ວກໍບ້ານນາຫ້າງ ແລ້ວກໍທ່າຂັນແກ້ວໂຮມກັນ. ເປັນບ້ານ ສາມບ້ານນີ້ ເປັນບ້ານໜຶ່ງ. ເປັນບ້ານ ເນາະ ເລາະຫາກອງຊາຍກັນເນາະ.